ປະເດັນເລື່ອງນ້ຳມັນທີ່ວ່າລາວສົ່ງຂະເໝນຫັ້ນ ທຸກຄົນ ຂໍອະນຸຍາດແກ້ຕ່າງໃຫ້ຄົນລາວ. ຄົນລາວຍັງບໍລິສຸດຢູ່ເດີທຸກຄົນ, ບໍ່ໄດ້ສົ່ງນ້ຳມັນໃຫ້ຂະເໝນ. ສະຫຼຸບໂດຍລວມກໍຄືສື່ຂ່າວທາງປະເທດໄທນັ້ນ ແປພາສາຜິດພ້ຽນໄປ, ເພາະວ່າໃນຄລິບຕົ້ນເລື່ອງທີ່ຜູ້ວ່າຂະເໝນລາວອອກມາໃຫ້ສຳພາດຫັ້ນ ລາວເວົ້າພຽງແຄ່ສິນຄ້າອຸປະໂພກບໍລິໂພກ ທີ່ນຳເຂົ້າຈາກປະເທດໄທຜ່ານເສັ້ນທາງອ້ອມມາທາງລາວ ແລະ ກໍເຂົ້າຂະເໝນ, ແຕ່ວ່າລາວບໍ່ໄດ້ເວົ້າເຖິງນ້ຳມັນເຊື້ອໄຟທຸກຄົນ. ອັນນີ້ກໍຄືນຄວາມບໍລິສຸດໃຫ້ຄົນລາວເນາະ. ສະຫຼຸບວ່າສື່ຂ່າວທາງປະເທດໄທແປຜິດ. ອັນນີ້ເອົາມາອັບເດດເພື່ອຄືນຄວາມຍຸຕິທຳໃຫ້ຄົນລາວ, ຄືນຄວາມບໍລິສຸດໃຫ້ຄົນລາວ. ໃດໆ ຄົນລາວກໍຍັງຈິງໃຈຕໍ່ຄົນໄທສະເໝີ ແລະ ຄວາມຈິງກໍຄືຄວາມຈິງ ກໍຄືນ້ຳມັນທີ່ໃຊ້ໃນປະເທດລາວປັດຈຸບັນນີ້ກໍຍັງຊິບໍ່ພໍຢູ່ແລ້ວ. ຊິເອົາໃສມາສົ່ງຂະເໝນ? ຄິດເອົາເທົ່ານັ້ນແຫຼະພີ່ນ້ອງ.